ເນາະພີ່ນ້ອງ, ມື້ນີ້ທາງປ້າກັບລຸງເພິ່ນກະຊິໄປໂຮງໝໍໃຫຍ່ເນາະພີ່ນ້ອງ. ເນື່ອງຈາກມື້ຄືນນີ້ພີ່ນ້ອງ ທາງປ້ານ້ອງລິນດາ ນ້ອງກະຍາເພິ່ນກະນອນບໍ່ຫຼັບ ເຈັບເອິກເຈັບທ້ອງ ຮ້ອງໄຫ້ເບິດຄືນພີ່ນ້ອງເອີຍ ມື້ຄືນນີ້ກະໄດ້ເນາະ. ກະມື້ນີ້ທາງບ່າວນ້ອຍກະເຂົ້າມາມອບເງິນໃຫ້ເພິ່ນອີກເນາະພີ່ນ້ອງ, ພໍໄດ້ໃຊ້ຈ່າຍຄ່າເດີນທາງ ຊື້ຫອກຊື້ຢາພີ່ນ້ອງເອີຍເນາະ. ກະເງິນໃນຈຳນວນນີ້ກະ 1,000 ບາດເນາະ, ກະມີຜູ້ໃຫຍ່ໃຈດີທ່ານໜຶ່ງ ກະຄືເອື້ອຍລີເນາະພີ່ນ້ອງ ຈາກຝັ່ງໄທເຮົາພີ່ນ້ອງເອີຍເນາະ. ເພິ່ນກະສົມທົບເຂົ້າມາ 1,000 ບາດ ຊື້ຫອກຊື້ຢາ ແລະເພິ່ນກະຝາກຄວາມມາຫາທາງປ້າເພິ່ນ ເປັນຫ່ວງເປັນໃຍເນາະພີ່ນ້ອງເນາະ. ເພິ່ນກະໃຫ້ເຂັ້ມແຂງຕໍ່ສູ້ເພື່ອລູກເພື່ອຫຼານພີ່ນ້ອງເອີຍເນາະ. ແລະກະພາເພິ່ນໄປໂຮງໝໍພີ່ນ້ອງເນາະ. ຈັ່ງໃດກໍຂໍຂອບບຸນຂອບຄຸນເດີທາງເອື້ອຍລີ ພີ່ນ້ອງທາງຝັ່ງໄທເຮົາພີ່ນ້ອງເນາະ. ເພິ່ນກໍມີຄວາມເມດຕາເອັນດູສົງສານທາງເອື້ອຍເພິ່ນເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ, ດຽວເຮົາໄປຮັບໄປຟັງເລື່ອງລາວຈາກປ້າ ແລະກະນ້ອງໆເພິ່ນກັນເລີຍເນາະພີ່ນ້ອງເນາະ. ໂອເຄ ໄປຟັງເລື່ອງລາວກັນເລີຍ. ອ້າວເນາະພີ່ນ້ອງ, ເປີດພາບມາມື້ນີ້ສຽງແຈ້ວໆຢູ່ພີ່ນ້ອງ ຕອນເຊົ້າໆພີ່ນ້ອງເນາະ. ທາງນ້ອງໆເພິ່ນກຳລັງລ້າງຖ້ວຍລ້າງບ່ວງພີ່ນ້ອງເນາະ. ເອົາ ໂອເຄເນາະພີ່ນ້ອງ, ບໍ່ຊັກຊ້າເສຍເວລາ, ດຽວຂຶ້ນໄປຫາທາງນ້ອງໆເພິ່ນກັນເລີຍພີ່ນ້ອງເນາະ. ໂອ້ໂຕ ໂອ້ ກວາດເຮືອນກວາດຊານ ຕັກນ້ຳຕັກ ສະບາຍດີລູກຫຼ້າ. ໂຕ ສະບາຍດີ. ມື້ຄືນນີ້ໄປໃສ? ມື້ຄືນຄືບໍ່ເຫັນ. ເຮົາອອກນາ. ໂອ້ ອອກນາ. ເຈົ້າມາກັບໃຜຊະມື້ນີ້? ອ້າຍເຂົາ. ໂອ້ ມາກັບອ້າຍເຈົ້າ. ແລ້ວເຂົ້າແລ້ວນ້ຳແລ້ວພີ່ນ້ອງເນາະ ບັດນີ້. ອ້າຍເພິ່ນມາກັບອ້າຍເພິ່ນ. ໜຶ້ງເຂົ້າແລ້ວ ໜຶ້ງເຂົ້າແລ້ວລູກ ໜຶ້ງເຂົ້າແລ້ວແຫຼະ. ຍັງ ຍັງບໍ່? ກຳລັງຊິໜຶ້ງ. ສະບາຍດີທາງນີ້. ສະບາຍດີ ສະບາຍດີ ສະບາຍດີນ້ອງກັນຍາ. ສະບາຍດີເດີ. ສະບາຍດີລະ. ຮັກຊ່ວຍໜ້າບໍ່ນະ? ຄືກູຈູດຢູ່ນະ. ບໍ່ຮູ້. ຮະ? ບໍ່ຮູ້ຄືກັນ. ເປັນຫຍັງຄືໄປນັ່ງໃນຫັ້ນບັດນີ້? ໂອ້ ໂອເຄ ອັນຜ້າຫົ່ມເພິ່ນ ພັບໄວ້ເດີ ບ່ອນນອນເດີ. ໂດຍ ພັບແລ້ວເນາະ. ພັບແລ້ວ ວ່າສັນຍາກັບອ້າຍແລ້ວ ຄັນຂ້ອຍບໍ່ໄດ້ພັບນີ້ຂ້ອຍບາບ. ຕື່ນໄວ ຕື່ນໄວ ມັນເວົ້າ ເອື້ອຍວ່າ ຕື່ນໄວລິນດາ. ມື້ນີ້ກໍມາກວດສອບ ອັນນັ້ນເຄື່ອງຂອງນີ້. ຂ້ອຍຢ້ານບາບ ສັນຍາກັບອ້າຍເນາະ. ເອົ້າ ອີ່ຫຼີແລ້ວ ຜູ້ສັນຍາກໍມື້ນັ້ນເພິ່ນກ້ອຍ ເພິ່ນກ່ຽວກ້ອຍແລ້ວ ສັນຍາ ສັນຍາ ເຮັດບໍ່ໄດ້ແລ້ວ ກໍບໍ່ເຮັດນີ້ ກໍບໍ່ພັບຜ້າຫົ່ມ. ເວົ້າຫຍັງຫະ? ເຈັບທ້ອງ. ເຈັບທ້ອງ. ເອົາ ເຈົ້າເປັນຫຍັງລູກ? ມາພີ້ ມາພີ້ ມານັ່ງພີ້ໄວ້ລູກ. ມາ ມາ ຊິຖາມ. ນັ່ງລົງລູກ. ເຈົ້າກິນຫຍັງມື້ວານນີ້? ຮະ? ບໍ່ໄດ້ກິນຫຍັງ. ອ້າວ ກິນໝາກຂາມໜ້ອຍດຽວ. ແນ່ ຮຽບຮ້ອຍ ໝາກຂາມ. ກິນອັນນັ້ນ ເຫັດ. ບໍ່ກິນເດີ ບັດນີ້ສົ້ມເດີ ຢ່າກິນຫຼາຍເດີ ທ້ອງເຈົ້າບໍ່ດີ. ເປັນໃດມື້ຄືນນີ້ນອນຫຼັບຄັກຢູ່ບໍ່? ບໍ່ຫຼັບ. ເອົາ ເປັນໃດ? ຍັງເມື່ອຍຄືເກົ່າ. ຍັງເມື່ອຍຄືເກົ່າຢູ່. ຈັກຢູ່ໃສ ສະຫຼອມຊິຢູ່ສັກ 3 ຖົງ. ຜົວຂ້ອຍໂທຫາ ເຂົາບໍ່ຮັບເລີຍ ໄຫ້ຄືນນີ້ກໍອົກຢ້ານບໍ່ດີ. ປ້າ ມື້ຄືນນີ້ເຈັບ ເຈັບໄດ້ໃສມື້ຄືນນີ້? ເຈັບເອິກກັບທ້ອງ. ເຈັບ ໄຫ້ເບິດຄືນເລີຍມື້ຄືນນີ້ລາວວ່າ ເມື່ອຍ. ຊິໄປກວດຢູ່ເມືອງພີນ. ຮະ? ຊິໄປໃສເກາະ? ຊິໄປກວດ. ຊິໄປ ເຈົ້າຊິໄປກວດບໍ່? ມື້ນີ້ໂດຍ. ເອົາໄປຊະ ໄປຊະ. ໄປຢູ່ ໂດຍ ຊິໄປ ໄປໃຫ້ມັນແລ້ວຊະ. ເມືອງພີນບໍ່? ເມືອງພີນບໍ່? ຂຶ້ນສະບອນ. ພາຂ້ອຍຜົວໄປນີ້ ລູກຂ້ອຍມາຮັບ. ອັນນີ້ລູກຂ້ອຍ ລູກຜູ້ຍິງນີ້ໃຫ້ຢູ່ກັບຫຼານສາມຄົນນີ້. ໂອ້ ລູກຊາຍເຈົ້າມາມື້ນີ້. ໂດຍ. ຊິພາໄປໂຮງໝໍບໍ່? ຊິໄປເມືອງພີນ ຜົວຂ້ອຍຍັງຖ້າຢູ່ນາ. ຜົວເຈົ້າເຮົາຢູ່ນາເນາະ. ໂດຍ. ໄປທາງເວລາ. ໂອ້ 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 ຊິໄປຈັກຄົນ ຊິໄປນີ້ຮະ? ສອງຄົນກັບຜົວກັບລູກຂ້ອຍ ລູກຫຼານນັ້ນປະບໍ່ໄດ້. ຢືມລົດເຂົານີ້ແຫຼະ ຊິຂຶ້ນຂີ່ລົດຈັກນີ້ແລ້ວ. ຕົກລົງວ່າຊິໄປກັບລູກ ຫຼືຊິໄປກັບຜົວ? ໄປກັບຜົວ. ໂອເຄ ໄປກັບຜົວແລ້ວຍັງດີ. ລູກນີ້ໄປຮັບ. ອໍ ໄປຮັບ ຜົວຂ້ອຍຖ້າຢູ່ນາ. ໂອ້ ໂອເຄ ຊິໃຫ້ເພິ່ນໄປຮັບເອົາໂລດເດີ. ໂດຍ ໄປແຕ່ເຊົ້າຢ້ານມັນອັນນະ ໄປແຕ່ເຊົ້າແຫຼະ. ມັນແດດ. ຄັນເຂົາກວດມີເຫັນພະຍາດກໍມື້ອື່ນຄ່ອຍມາ. ນອນແຕ່ມື້ດຽວແຫຼະ ມື້ອື່ນມາ. ຄັນວ່າເຮັດ ກວດບໍ່ເຫັນກໍຊິຂຶ້ນສະປໍນີ້ສອງມື້ໄດ້ລູກເອີຍ ອັນນັ້ນນ້ອງເອີຍ. ເອີ ບໍ່ເປັນຫຍັງ ບໍ່ເປັນຫຍັງ ໄປໂລດ ໄປໂລດ ຖືວ່າໄປກວດໄປຫາມັນແລ້ວຊະ. ຫຼານຢູ່ເຮືອນແຫຼະ ໃຫ້ນ້ອງໄປຈອບເອົາ. ໄດ້ ໄດ້. ເອີ ມື້ຄືນເລີຍເຈັບເນາະ ມື້ຄືນເນາະ ເຈັບແຮງເນາະ. ເຈົ້າໂທຫາໃຜກໍ ເຈົ້າເວົ້າຫາ? ຜົວຂ້ອຍໂທຫາ ເຮັດໄດ້ເຮີ້ຍ ໄຄແນ່ບໍ່? ບໍ່ ເຂົາວ່າ ເຂົາບໍ່ຮັບເລີຍໂທລະສັບ. ໂອ້ ຢ້ານລາວນອນ. ມື້ອັນນີ້ຕອນແຈ້ງນີ້ເຂົາໂທຫາກໍຄ່ອຍຮັບ. ເອີ ເຈົ້າໂທຈັກໂມງມື້ຄືນນີ້ ປະມານວ່າ? ໂມງ 10 ໂມງ. ເອີ ລາວນອນແລ້ວນະ ລາວນອນນະ ພໍດີ 10 ໂມງ ອັນນັ້ນຜົວຂ້ອຍໂທຫາ ຂ້ອຍບໍ່ຮັບ. ເອີ ຂ້ອຍບໍ່ຮັບກໍມັນປະກໍຕອນແຈ້ງອີກ ອັນນັ້ນ 4 ໂມງ. ຢ່າເພິ່ນເມື່ອຍ. ຂ້ອຍຮັບ ເຂົາວ່າ ຂ້ອຍເອີຍ ຂ້ອຍຍັງເຈັບ ເຂົາວ່າ ຈັກຊິດີຈັກບໍ່ແລ້ວ ຂ້ອຍນີ້ ເຂົາວ່າ ຊິໄປແລ້ວ ເຂົາວ່າ ໄປມື້ນີ້ແລ້ວ ເຂົາວ່າ ເຂົາເວົ້າກັບຜົວຂ້ອຍ. ເອີ ໄປກໍໄປ ຂ້ອຍຊວນ ມັນເວົ້າວ່າ ຂ້ອຍຊວນໃຫ້ເຈົ້າໄປແຕ່ເຫິງ ແລ້ວເຈົ້າບໍ່ຢາກໄປ ມັນວ່າ. ເອີ ເປັນຫຍັງເຈົ້າຄືບໍ່ໄປຕອນນັ້ນ? ຂ້ອຍບໍ່ຢາກໄປເມືອງພີນ ຄິດວ່າດີ ຊົງສະໂລມກໍຍັງຄືເກົ່າ ກໍໄປ ເຂົາວ່າ ໄປມື້ນີ້ເດ້ເຮີ້ຍ ເຂົາວ່າ ໃຫ້ລູກໄປຮັບ ເຈົ້າຂັບລົດກັບໄປກັບມາກໍເມື່ອຍ. ໃສ່ສະໂລມຈັກເທື່ອເກາະ ສາມບໍ່? ສາມຖົງ. ສາມຖົງແລ້ວເນາະ. ສະໂລມກະໃສ່ແຄ່ບັນເທົາອາການເມື່ອຍຊື່ໆ ແຕ່ທາງໃນມັນເຈັບເດ້. ເຮົາກໍຕ້ອງໄປກວດ ເຮົາບໍ່ຮູ້ວ່າມັນເປັນຫຍັງຢູ່ຂ້າງໃນ. ເຂົາວ່າບີກໍເຈັບ ອັນນີ້ກໍເຈັບ ອຶກກໍເຈັບ. ໂອເຄ ໄປຕວດໃຫ້ມັນແລ້ວມັນທົ່ວຊະ. ເຈົ້າສົ່ງສະໂລມຕະຫຼອດ ໃສ່ສະໂລມນີ້ໃຫ້ເບິດເງິນລ້າໆ. ໝົດເງິນລ້າ ໆ. ເຈົ້າເບິດຈັກແສນ. ບໍ່ໄດ້ເຫັນພະຍາດ. ເອີ ມັນແຄ່ບັນເທົາຫາຍເມື່ອຍຊື່ໆ. ແຕ່ກີ້ນ້ອງເອີຍ ຂ້ອຍບໍ່ແມ່ນແບບນີ້ ກະຕົນກະໂຕຕຸ້ຍ. ເອີ ຕຸ້ຍ ແມ່ນ ແມ່ນ ເຈົ້າຈະຈ່ອຍລົງໜ້ອຍໜຶ່ງ ຈ່ອຍລົງ ໃສ່ໜ້າຕາ ບໍ່ແມ່ນແບບນີ້. ອັນນີ້ຄົນຢູ່ບ້ານກໍທ້ວງ ອາຍຸ ໄດ້ ອາຍຸເຈົ້າຈ່ອຍປີນີ້ ມັນວ່າ ເພາະວ່າຂ້ອຍເຈັບເມື່ອຍ. ເຈັບເມື່ອຍເນາະ. ມີແຕ່ໃຫ້ລູກຊາຍເຈົ້າອອກໄປເອົາພໍ່ມາແລ້ວກໍໄປ. ບໍ່ ອົດເຂົ້າໄດ້ຢູ່ບໍ່ນໍເນາະ ໄປກວດຈະບໍ່ເຫັນ. ສົມມຸດວ່າໄປນີ້ຈັກໂມງຮອດນີ້ ເຈົ້າໄປທາງໃດ? ບໍ່ຮອດເພນ. ເພນກະໂອເຄ ເຮົາກິນເຂົ້າກ່ອນກໍໄດ້. ບໍ່ຮອດ. ຫຼືວ່າຊິອົດບໍ່? ຢ່າເພິ່ນກວດພະຍາດມັນເຫັນ. ຂຶ້ນອັນນັ້ນ ຊິຕະໝວກກໍຢູ່ພຸ້ນເລີຍ. ເອີ ພັກຢູ່ໃນໂຮງໝໍເລີຍຫັ້ນແຫຼະ ນອນໂຮງໝໍ. ຢູ່ເຊໂປນກໍຄັກໄປໜ້ອຍໜຶ່ງ ມີໂຮງໝໍຫວຽດນະ. ຂ້ອຍກໍເຄີຍເອົາຄົນເຈັບໄປປົວຄືກັນ ຂ້ອຍກໍໄດ້ ແຕ່ກີ້ພໍ່ນ້ອງເອດເພິ່ນ ແມ່ນ ມັນມີໂຮງໝໍອັນລາວຫວຽດດອກ ເພິ່ນຢູ່ ເຮັດຢູ່ນັ້ນ. ມັນຂາໄປນີ້ຢູ່ເບື້ອງຂວາ ຢູ່ເຊໂປນນະ. ແຕ່ກີ້ຂ້ອຍກໍພາຄົນໄຂ້ ພາຄົນຫຍັງເຂົ້າໄປໃນຫັ້ນແຫຼະ. ເຂດແດນອັນນັ້ນເອື້ອຍແຫຼະຢູ່ພຸ້ນ. ເຂດແດນ. ຂ້ອຍກໍ ພໍ່ແມ່ເອື້ອຍກໍຢູ່ເມືອງພີນພຸ້ນ. ໂອ້ ແລ້ວເຈົ້າມາເອົາຜົວຢູ່ພີ້? ເຮືອນຫຼັງແມ່ພໍ່ກໍຢູ່ເມືອງພີນ. ຜົວຢູ່ບ້ານພີ້ບໍ່? ຜົວ ຜົວກໍຢູ່ຈຸດຊຸມລຳພວຍ. ອໍ ລາວໄປເອົາເຈົ້າ ຫຼືເຈົ້າມາຫາລາວຢູ່ພີ້? ລາວໄປເອົາ. ອໍ ລາວໄປເຮັດວຽກຢູ່ພຸ້ນບໍ່? ເຮັດວຽກອັນນັ້ນ ເຮັດໄມ້ດູ່. ອໍ ໄມ້ຂະຍຸງ. ແຕ່ກີ້ເນາະ ຄາວແຕ່ກີ້ວ່າຊັ້ນຊະ. ຄຸມື້ນີ້ເບິດແລ້ວແຫຼະພີ່ນ້ອງເອີຍ. ໂອ້ ກໍເລີຍໄປພໍ້ກັນຢູ່ພຸ້ນ ເຈົ້າລົງມາພີ້ເນາະ. ຂ້ອຍກໍເອົາ ໂອ້ ພໍ່ຫາງນີ້ ເມຍພຸ້ນ ພຸ້ນປາກເຊພຸ້ນ. ລູກສີ່ຄົນ ກໍປະເມຍລາວນະ ກໍໄປເອົາເອື້ອຍນີ້. ອໍ ເຂົ້າໃຈລະບາດນີ້. ໂອ້ ສະແດງວ່າເຂດພຸ້ນເນາະເຈົ້າເນາະ. ໂດຍ. ເມືອງພີນ ເຊໂປນ. ເຂດເຊໂປນ ເມືອງພີນ. ອໍ ອໍ ໄປ ຕຳອິດກໍໄປສູ່ ໄປສູ່ກໍບໍ່ຢາກຢູ່ບ້ານເມຍນັ້ນ ກັບອີກ. ເພາະວ່າຂ້ອຍຊິເມືອບ້ານແມ່ພໍ່ຂ້ອຍເອງ ເພິ່ນວ່າເຈົ້າຊິໄປແລ້ວ ຫຼືເຈົ້າບໍ່ຢາກໄປ? ເພາະວ່າຂ້ອຍມັກເຈົ້າກໍຂ້ອຍໄປນຳ ເຂົາວ່າ. ເອົາ ບໍ່ເປັນຫຍັງ ອະດີດກໍຄືເປັນອະດີດ ມີແຕ່ຮັກແພງກັນໄວ້ປັດຈຸບັນນີ້ແຫຼະ. ໂດຍ. ເອີ ຮັກແພງກັນດີທີ່ສຸດນີ້ແຫຼະ ມີຫຍັງກໍສູ່ກັນກິນ ມີຫຍັງກໍພາກັນຫາ ຍາມເຈັບເປັນເອັນອຸ່ນກໍເບິ່ງກັນນີ້ແຫຼະ. ໂດຍ. ມັນເວົ້າແຕ່ກີ້ເຈົ້າບໍ່ເຄີຍເຈັບບໍ່ເຄີຍໄຂ້ແບບນີ້ ຈັກແລ້ວກໍວ່າວາດສະໜາ. ນ້ອງເອີຍ ວາດສະໜາ ອັນເອື້ອຍນີ້. ເອົາ ເຂັ້ມແຂງ ເຂັ້ມແຂງ ບໍ່ເປັນຫຍັງ ມີແຕ່ວ່າທຳໃຈດີໆໄວ້ ບໍ່ໃຫ້ຈິດຕົກ ບໍ່ໃຫ້ຄິດຫຼາຍເດີ ຄິດຫຼາຍນີ້ແຮງຊິເມື່ອຍ. ຜົວກໍວ່າເຈົ້າຄິດຫຼາຍ ຄິດຫຼາຍຢ້ານບໍ່ດີ ເຂົາວ່າ. ຫຼານນີ້ໃຜຊິເບິ່ງຊິແຍງເນາະ ລູກນີ້ຍັງນ້ອຍ ເຂົາວ່າ. ພີ່ນ້ອງເນາະ ຊິວ່າຈັ່ງໃດ? ຄັນຢາກເຂົ້າກໍໃຄແນ່ ອັນນີ້ເຂົ້າກໍບໍ່ຢາກ. ເຂົ້າກໍບໍ່ຢາກ. ກິນ ກິນເຂົ້າຂົມໃນ ສົ້ມໃນຢູ່ປາກ. ກິນມາລອນກໍເມື່ອຍ ສັກກໍຍັງບໍ່ດີ. ເອົາ ໃຄແນ່ແຕ່ແລ້ວວຽກເນາະ. ໂດຍ ຄັນບໍ່ແລ້ວວຽກນີ້ຊິຍາກຢູ່ແລ້ວນີ້ ໄດ້ລະປະວຽກ. ໂດຍ ໃຄແນ່ແຕ່ແລ້ວວຽກແລ້ວເພິ່ນກໍອອກມາບັດນີ້ ໄປກໍສອງສາມມື້ ເຂົາໄປ. ໂດຍ ສອງມື້ນັ້ນແຫຼະ. ສອງມື້ ເພື່ອແລ່ນໄປແລ່ນມາ. ເອົາລົດຈັກບໍ່ໄປ? ໂດຍ ລົດຈັກ. ຊິໄປທາງໃດ? ໄປຂຶ້ນອັນນີ້ແຫຼະ ນອນສີຕະໝວກນີ້ແຫຼະ. ເຈົ້າຊິອອກໄປທາງໃດ? ຊິລັດ ມີລັດທາງລັດບໍ່? ບໍ່ ທາງນີ້. ຂຶ້ນທາງລັດທາງນີ້. ຄຸ້ມແລ້ວເນາະ. ທາງແບງນີ້ໂຄ້ງ. ມັນໂຄ້ງໄກເດ້. ໄກ ທາງນີ້ບໍ່ໄດ້ໄກ. ມີແຕ່ລັດໄປທາງປ່າເນາະ. ໂດຍ. ຂ້ອຍຍັງບໍ່ເຄີຍລັດພີ່ນ້ອງເອີຍ ກໍຄືທາງນີ້ເປັນທາງລັດເດີພີ່ນ້ອງ ໄປທາງປີທາງປ່າ. ທາງແດງ ຫຼືທາງເປັນໄຮ່ນາ ທາງອັນ ທາງໝາກຫີນບໍ່ ຫຼືວ່າແນວໃດ? ເມືອງພີນກັບທາງແດງຄືກັນ. ລັດອອກໄປນີ້ມັນເປັນທາງຫຍັງ? ລັດອັນນີ້ບໍ່ໄດ້ທາງແດງ. ຮອດສີຕະໝວກຈັ່ງຮອດ. ລັດຕາມດົງຕາມປ່າ. ທາງເຂົາອັນນັ້ນ ເຂົາຄົນອັນນັ້ນເດ້ ນັ້ນແຫຼະ ເຂົາໄປຂາຍອັນນັ້ນ ຖ່ານ. ອໍ ທາງລົດໄຖເນາະ. ໂດຍ. ເປັນທາງລົດໄຖ. ເຂົາຂາຍອັນນັ້ນ ຈຸອັນນັ້ນ. ນາລະແອນນັ້ນ ນາປອງນັ້ນ ນາໄຊນີ້ ທາງນີ້ແຫຼະ ເຂົາໄປສົ່ງອັນນັ້ນ ຢູ່ສີຕະໝວກ ເຂົາໄປສົ່ງຖ່ານນັ້ນ. ບ້ານ ໄປທາງບ້ານປົງນີ້ເນາະ. ໂດຍ. ໄປຊື່ໄປເລີຍບໍ່? ບໍ່ມີລັດ ບໍ່ມີໂຄ້ງບໍ່? ບໍ່ ບໍ່ໄດ້ລັດ. ໄປຊື່ໄປເລີຍເນາະ. ທາງກໍໄປອັນນັ້ນ ຂາຍຖ່ານ. ພີ່ນ້ອງເອີຍເນາະ ບັດໜ້າກ່ອນ ຖ້າວ່າຂຶ້ນເຊໂປນ ຊິລັດຂຶ້ນທາງພີ້ ພີ່ນ້ອງເອີຍ. ໂດຍ. ຊິຖາມຄົນອອກໄປເນາະ. ບໍ່ລະແວ່ໃສ ຊື່ຢ່າງດຽວແມ່ນບໍ່? ຊື່ຢ່າງດຽວ. ໂອເຄ. ຮອດອັນນັ້ນ ສີຕະໝວກ. ໂອ້ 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 ທາງນີ້ ຮອດທາງ ຍາກຫຼືງ່າຍ? ທາງນີ້ຍາກບໍ່ຫຼືງ່າຍ? ບໍ່ໄດ້ຍາກປານໃດ. ກໍຍາກແລ້ວ ຄັນອັນນັ້ນຍາມຂີ້ຕົມນັ້ນ. ໂອ້ ຄັນຍາມນີ້ອາດຊິໄດ້ເນາະ ຍາມນີ້ງ່າຍ. ໂດຍ ຍາມນີ້ ຍາມນີ້ໄຄແນ່. ຖ້າວ່າມີພາລະກິດພີ່ນ້ອງຢູ່ແຖວເຊໂປນ ສີຕະໝວກ ບໍ່ນ້ອຍອາດຊິລັດໄປທາງພີ້ພີ່ນ້ອງເອີຍເນາະ. ຊິຖາມຄົນນີ້ແຫຼະໄປພີ່ນ້ອງ ຫຼົງທາງໃດກໍນອນຢູ່ຫັ້ນແຫຼະພີ່ນ້ອງເອີຍ ຈັກຊິວ່າຈັ່ງໃດ. ເພາະວ່າຄ່ອຍໄປແຫຼະເມື່ອຍ. ຢ້ານສະຫຼົບຕາມທາງ. ຄ່ອຍໆໄປ ຄ່ອຍໄປ ແຕ່ວ່າກໍກິນເຂົ້າກ່ອນກໍໄດ້ ເພື່ອຮອດເພນມັນກໍວ່າງຢູ່ດອກທ້ອງ ເພິ່ນກວດຫາພະຍາດ. ພີ່ນ້ອງເນາະ ຖືນ້ຳໄປນຳ ຮ້ານຄ້າອັນນັ້ນນຳທາງກໍມີຢູ່ຕິເນາະ. ມີຢູ່ ຖືຕຸກນ້ຳ ຖືຫໍ່ເຂົ້າໄປນຳ ຊື້ ຈັກຊິຊື້ຫຍັງໄປກິນ. ມີຢູ່ບໍ່ຄົນຂາຍແຖວຕະຫຼາດບ້ານອື່ນນີ້ ມີຢູ່ບໍ່ແຖວນີ້? ມີ ມີຢູ່ເນາະ. ໂອເຄ ຂອງໃໝ່. ບາດນີ້ເດັກນ້ອຍຢູ່ນາ ບາດນີ້ໃຜນອນນຳ ໃຜຊິນອນນຳ? ລູກຊາຍ ສາມຄົນ. ອໍ ລູກຊາຍເນາະ. ເພິ່ນຢູ່ໄດ້ຢູ່ຕິເນາະ ຄົນນ້ອຍເນາະ. ໄດ້ຢູ່ ໄດ້ຢູ່ ເພາະວ່າເພິ່ນກໍໃຫຍ່ເຕີບ. ສອງຄົນຢູ່ນາ. ຈັກປີແລ້ວຄົນນ້ອຍເຈົ້ານະ? ບໍ່ 12 ປີນີ້ແຫຼະ. ຄົນສຸດເຈົ້າຫັ້ນໃດ໋ ຄົນຫຼາ ຄົນເດັກນ້ອຍນະ ຜູ້ຊາຍເດັກນ້ອຍ. ກໍ 3 ປີກໍໄດ້. 3 ປີປາຍ ໂອເຄ ໄດ້ຢູ່ດອກ. ນີ້ ອ້າຍອັນນີ້ 9 ປີ 8 ປີແລ້ວ ອ້າຍນີ້ ນ້ອງນ້ອຍນີ້. ອໍ ພໍແລ້ວ. ມີແຕ່ສອງຄົນນັ້ນແຫຼະນອນຢູ່ນາ. ໂອເຄ ໂອເຄ. ສອງຄົນນອນຢູ່ນາ. ອັນນີ້ນາງນ້ອຍເນາະ. ສາມຄົນນອນຢູ່ນີ້. ໃຫ້ໄປນອນກັບຫຼານເພິ່ນ. ນາງນ້ອຍ. ກໍຄືໄດ້ງານເລະມື້ເລະກັນປົກກະຕິຕາ. ເອົາ ກະການເດີນທາງເນາະພີ່ນ້ອງ ກໍຕ້ອງໃຊ້ຄ່າໃຊ້ຈ່າຍນຳແດ່ພີ່ນ້ອງເນາະ. ກະຊິມີເອື້ອຍໃຈດີທ່ານໜຶ່ງພີ່ນ້ອງເນາະ ເພິ່ນກະຊິມອບຄ່າຮືຄ່າຢານີ້ແຫຼະພີ່ນ້ອງ ໃຫ້ທາງອັນເພິ່ນໄປຮັກສາໂຕວ່າຊັ້ນຊະເນາະ. ເນາະພີ່ນ້ອງ ໃນລະຫວ່າງຖ້າລໍສາມີເພິ່ນມາເນາະ ບ່າວນ້ອຍກໍຊິມອບເງິນໃຫ້ເພິ່ນເລີຍ. ເງິນໃນຈຳນວນນີ້ກໍເປັນເງິນເອື້ອຍລີເນາະພີ່ນ້ອງ ເພິ່ນຢູ່ທາງຝັ່ງໄທ ເພິ່ນກໍຝາກມາຢູ່ 1,000 ບາດພີ່ນ້ອງເນາະ. ມີຄ່າຊື້ຄ່າຫອກຄ່າຢາ ເພິ່ນກໍຝາກຄວາມມາວ່າ ເພິ່ນກໍເປັນຫ່ວງເປັນໃຍທາງເຈົ້າຫັ້ນແຫຼະເດີ. ໂດຍ ໃຫ້ເຈົ້າເຂັ້ມແຂງ ເພິ່ນວ່າ. ໂດຍ ໃຫ້ເຈົ້າຕໍ່ສູ້ເພື່ອລູກເພື່ອຫຼານນີ້ແຫຼະ. ໂດຍ ມີຫຍັງກະປຶກສາຫາລືກັນ ບໍ່ໃຫ້ຄິດຫຼາຍ ເພິ່ນວ່າເດີ. ໂດຍ ເພິ່ນກໍຝາກຄວາມເປັນຫ່ວງມາຫາເຈົ້າ. ໃນຈຳນວນນີ້ກໍ 1,000 ບາດ ເພິ່ນມອບໃຫ້ເຈົ້າເອົາໄວ້ຊື້ຫອກຊື້ຢາ ໂດຍ ບັດເວລາຂຶ້ນໄປເຊໂປນ ຫຼືວ່າເມືອງພີນເດີ. ໂດຍ ນີ້ ຝາກຂອບບຸນຂອບຄຸນເອື້ອຍລີຢູ່ທາງຝັ່ງໄທເດີ. ສາ ຂອບບຸນຂອບຄຸນເດີ ເອື້ອຍລີຢູ່ພາກໄທ ໃຫ້ຢູ່ດີມີແຮງ ໃຫ້ແຂງແຮງຂຶ້ນໄປ ເຈັບບໍ່ຕ້ອງໄດ້ ໄຂ້ບໍ່ຕ້ອງມີເດີ ໃຫ້ລ່ຳໃຫ້ລວຍ ຫາເງິນຫາຄຳແຕ່ນີ້ຕໍ່ໄປ ສາທຸ ສາທຸ ໃຫ້ຢູ່ດີມີແຮງເດີ ຂອບບຸນຂອບຄຸນນະ ສາທຸ ສາທຸ ໃຫ້ແຂງແຮງ ກໍເກັບໄວ້ຊື້ຫອກຊື້ຢາ ຊື້ນ້ຳໝົກນ້ຳມັນໄປນຳທາງເດີ ໂດຍ ເຂັ້ມແຂງ ເຂັ້ມແຂງເພື່ອລູກເພື່ອເຕົ້າ ບໍ່ໃຫ້ຄຶດຫຼາຍ ໂດຍ ຂຶ້ນໄປພຸ້ນອາດຊິດີຢູ່ດອກ ເພາະວ່າເພິ່ນເກັ່ງ ໂດຍ ໝໍເພິ່ນເກັ່ງຫຼາຍຢູ່ເມືອງ ໂດຍ ເຊໂປນ ເພາະວ່າຂ້ອຍໄປຮັກສາເພິ່ນກະໂອເຄຢູ່ ໝໍທ່ານກໍໄດ້ ໂດຍ ປະມານນີ້ແຫຼະ ເອົ້າ ກໍມີແຕ່ຊັ້ນລະ ມີແຕ່ຖ້າ ລໍທັງຖ້າຜົວຈະມາເນາະ ໂດຍ ໃຫ້ພັກຜ່ອນ ຖ້າວ່າຢາກກິນເຂົ້າກໍກິນໂລດ ເພາະວ່າເພື່ອຮອດມັນກໍທ່ຽງ ມັນທ່ຽງແລ້ວ ປະມານນີ້ພີ່ນ້ອງເນາະ ກໍໃຫ້ທາງນ້ອງໆເພິ່ນຢູ່ຖ້າຢູ່ພີ້ແຫຼະ ນອນຖ້ານຳຫັ້ນນະເດີ ໃຜແດ່ຊິນອນ ໃຜແດ່ນອນນຳ ສາມຄົນຄືເກົ່າບໍ່? ສາມກັບລູກຂ້ອຍ ລູກ ສາມ ສາມຄົນຄືເກົ່າ ມື້ນັ້ນກໍແມ່ນແທ້ກໍປຶດ ໂອເຄ ໂອເຄ ນ້ອງກັນຍາເປັນໃດລູກ? ເຈົ້າເຈັບທ້ອງບໍ່ຕອນນີ້? ໂດຍ ອໍ ດຽວນະບ່າວຊິຊື້ຢາມໃຫ້ເດີ ຕອນສວຍໆຈັກໜ້ອຍ ກິນນ້ຳ ກິນເຂົ້າກິນນ້ຳແລ້ວ ເຈັບທ້ອງ ຊື້ຢາດີເຈັບທ້ອງກ່ອນ ພີ່ນ້ອງ ມາໃຫ້ເພິ່ນເນາະ ໂອເຄ ຊັ້ນນະບ່າວກັບກ່ອນເດີ ດຽວຊື້ຢາມາໃຫ້ຕອນສວຍ ເອົາ ສະບາຍດີລູກຫຼ້າ ສະບາຍດີ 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 ໂດຍ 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 ແຮງ ໃຫ້ແຂງແຮງຂຶ້ນໄປເດີຈ້າ ສາທຸ ໄປພີ່ນ້ອງເອີຍ ເນາະພີ່ນ້ອງ ກໍຖືວ່າຕອນນີ້ກໍໃນລະຫວ່າງລໍຖ້າທາງພໍ່ເພິ່ນມາເນາະ ລູກເພິ່ນວ່າຊິລົງໄປເອົາ ລູກຊາຍຊິເຂົ້າໄປເອົາພໍ່ ໃຫ້ພໍ່ນີ້ພາໄປໂຮງໝໍຢູ່ທາງເມືອງພີນເຊໂປນເນາະພີ່ນ້ອງເນາະ ກໍບໍ່ຮູ້ວ່າມື້ໃດເພິ່ນຊິມາ ອາດເປັນສອງສາມມື້ກໍເປັນໄປໄດ້ເນາະພີ່ນ້ອງເນາະ ມີແຕ່ທາງລູກເພິ່ນຖ້າລໍຢູ່ພີ້ ຊິເປັນຈັ່ງໃດກໍຢ່າພີ່ນ້ອງເອີຍເນາະ ຢາກໃຫ້ເພິ່ນນັ້ນໄປຮັກສາຕົວກ່ອນເນາະ ເຖິງຊິມີເງິນມີເຮືອນພີ່ນ້ອງເອີຍເນາະ ຄວາມເຈັບເປັນເອັນອຸ່ນນີ້ບໍ່ເຂົ້າໃຜອອກໃຜພີ່ນ້ອງເອີຍ ບ່າວນ້ອຍຈະເນັ້ນໜັກເລື່ອງສຸຂະພາບພີ່ນ້ອງເນາະ ຢູ່ທາງເຊໂປນຄືກັນພີ່ນ້ອງເນາະ ຄືທາງພໍ່ນ້ອງເອັດ ເພິ່ນກໍສ້າງເຮືອນສ້າງບ້ານນັ້ນແຫຼະ ແຕ່ວ່າເພິ່ນເປັນລິດສີດວງ ເປັນກະເພາະ ແລ້ວບາດນີ້ກໍມີຜູ້ໃຫຍ່ໃຈດີສົມທົບເຂົ້າມາໄປໂຮງໝໍເນາະ ບ່າວນ້ອຍກໍເລີຍແບບຈັດການເລື່ອງຮ່າງກາຍເນາະພີ່ນ້ອງ ເລື່ອງຊີວິດຄົນນີ້ແຫຼະ ເອົາໄວ້ດີທີ່ສຸດພີ່ນ້ອງເນາະ ບ່າວນ້ອຍຄິດວ່າໄດ໋ ຄົນເຮົານີ້ເນາະພີ່ນ້ອງ ແປງຄືລົດບໍ່ໄດ້ເດ້ພີ່ນ້ອງເນາະ ລົດນີ້ແປງອາໄຫຼ່ຫາງ່າຍພີ່ນ້ອງເອີຍ ເພາະວ່າຄົນເຮົານີ້ມັນບໍ່ມີອາໄຫຼ່ຄືລົດຄືລາງເດ້ພີ່ນ້ອງເອີຍເນາະ ເອົາຊະພີ່ນ້ອງ ພົບພໍ້ກັນ EP ໜ້າ ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.